ກາງມຸ້ງແລ້ວເນາະ ແຕ່ກີ້ບໍ່ເຫັນກາງມຸ້ງ. ແມ່ນແຫຼະ. ລູກເຕົ້າມາຢາມ ບໍ່ໄດ້ເຮັດຈັກເທື່ອ. ກິນ ກິນແມ່. ເອົາຂະໜົມຫວານນີ້ບໍ່ເພິ່ນນະ? ໂດຍ ຕົວໃດກໍໄດ້ແມ່. ເອີ ອັນໃດກໍໄດ້ ຢາຍ. ໂດຍ ຂອບໃຈ ໂດຍ. ຂອບໃຈລູກ ຂອບໃຈເປັນບໍ່? ຫຼານຊາຍມາຫາ. ນົບເປັນບໍ່? ນົບເປັນບໍ່? ຂອບໃຈ. ເອີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີອີ່ແມ່. ໂອ້ ພີ່ນ້ອງເອີຍ ມື້ນີ້ກໍຖືວ່າອີ່ແມ່ເພິ່ນໄດ້ມາສົ່ງຕຽງຂອງບ່າວບຸນນຳ ພີ່ນ້ອງເອີຍເນາະ ແລ້ວກະເພິ່ນກໍມາແວະຢາມພີ່ນ້ອງເຜົ່າຕົງເລື່ອງ ເພິ່ນກໍມີອັນຕິດໄມ້ຕິດມືມາ ກໍມີປ່ອງປາ ມີຂະໜົມ ມີຂອງຝາກຂອງຕ້ອນໃຫ້ທາງພີ່ນ້ອງເຜົ່າຕົງເລື່ອງເຮົາເນາະ ມີທາງອີ່ພໍ່ມາພ້ອມ ພີ່ນ້ອງເອີຍ. ໄປແມ່ ເຊີນທາງນີ້ເດີ ນີ້ ທາງນີ້. ພໍ່ ພໍ່ ມາທາງນີ້ເດ້ ລົງທາງນີ້ພໍ່. ນີ້ ເພິ່ນກໍເປັນ FC ພັນແທ້ເດ້ພີ່ນ້ອງເອີຍ ເພິ່ນກໍຕິດຕາມ. ຕັ້ງແຕ່ປີທຳອິດ. ໂດຍ ເພິ່ນກໍຍັງເປັນ ເວົ້າຫາ ມາເຈົ້າກໍເບິ່ງແຮ່ເບິ່ງວ່າວ່າຊັ້ນ ເບິ່ງຕະຫຼອດ ຂ້ອຍໄດ້ຍິນສຽງກໍເປີດແຕ່ອັນ ໄດ້ຍິນແຕ່ສຽງບ່າວອັນນຸນຳວ່າຊັ້ນ. ໂດຍ ມື້ນີ້ກໍຖືວ່າມາຮອດມາເຖິງແລ້ວ. ໂອ້ ອັນນີ້ແມ່ນອ້າຍເຟືອງເດ້ທາງນີ້ນະ. ໂດຍ ອັນນີ້ຕ້ອງແມ່ນອ້າຍເຟືອງທາງເດ້ນີ້ນະ ນີ້. ໂອ້ ເພິ່ນດຸໝັ່ນເດ້ພີ່ນ້ອງເອີຍ. ແຄນແດ່ ນີ້ແຫຼະເປັນແບບທຳມະຊາດເລີຍແມ່ເອີຍ. ເນາະ ຢູ່ກັບທຳມະຊາດເລີຍ. ຖືວ່າມື້ນີ້ກໍດີອົກດີໃຈພີ່ນ້ອງເອີຍ ມີທາງແມ່ຈັນແດງເນາະແມ່ເນາະ ແມ່ທອງແດງ ແມ່ທອງແດງ ແລ້ວກັບທາງພໍ່ ເພິ່ນຊື່ຫຍັງກໍແມ່? ຊື່ມົນ. ພໍ່ມົນເນາະ. ວ່າເລື່ອງອະດີດເກົ່າກໍເປັນລຸງຂອງອັນ ແມ່ນຫຍັງກໍພໍ່ ໝໍເຂນ ເປັນບ່າວຂອງອັນ ເປັນບ່າວຂອງໝໍແຂນ ບໍ່ແມ່ນໝໍເຂນ ໝໍແຂນເນາະ. ສຽງກໍຄືກັນເດ້ພີ່ນ້ອງເອີຍ. ມື້ນີ້ເພິ່ນກໍມາຢ້ຽມມາຢາມ ອັນນີ້ກໍຖືວ່າເປັນນາຂອງເພິ່ນທີ່ແທ້ຈິງເດ້ພີ່ນ້ອງເນາະ. ນີ້ເຮືອນນາງຕິກແມ່ ອັນນີ້ຫຼັງທີໜຶ່ງແມ່. ນາງຕິກແທ້ ໂອ້ຍ ບໍ່ຢູ່ພຸ້ນ ໄປຫາກິນ ຂີ້ຄຸຍຂະໜາດເດ້ນາງຕິກດຽວນີ້ເນາະ. ນີ້ ອັນນີ້ເຮືອນນາງຕິກແມ່ ເຮືອນອັນສາວລີຫຼັງທີສອງ. ເອີ ສະບາຍດີສາວລີ. ເພິ່ນກຳລັງຊັກເຄື່ອງຕິ. ຄັກເນາະ ແບບທຳມະຊາດເລີຍ. ແມ່ນ ນີ້ອ້າຍເຟືອງ ອ້າຍເຟືອງ ສະບາຍດີອ້າຍເຟືອງ. ເດີແມ່ ເພາະອັນຂຶ້ນໄປຖ່າຍເທິງທ່າເດີ. ອັນນີ້ກໍຖືວ່າສາວລີເພິ່ນຊັກເຄື່ອງ ນີ້ ແມ່ເຖົ້າແພດແມ່ ແມ່ເຖົ້າແພດຢູ່ລຸ່ມ. ເອີ ໄປແມ່ ໄປຢາຍກັບມືເລີຍ. ພໍ່ ໄປຢາຍອັນນີ້ໃຫ້ອັນທາງ ບໍ່ ຢາຍອັນຜູ້ລະເລັກຜູ້ລະນ້ອຍ. ອັນພໍ່ຢູ່ນີ້ກໍມີແຕ່ສາມສີ່ຄົນນີ້ແຫຼະ ແມ່ແບ່ງ ແມ່ຈະໃຫ້ເທົ່າໃດກໍ ນີ້. ໂທ້ ສະບາຍດີອີ່ແມ່ເດ້. ສະບາຍດີ ສະບາຍດີ ຫຸ່ນດີເນາະ. ຫຸ່ນດີ ຂາດສານອາຫານແຕ່ກີ້. ຈ່ອຍເນາະ. ແມ່ນແຫຼະ ແຕ່ອອກລູກມານີ້ແຫຼະຈ່ອຍເດນີ້. ກໍປົກກະຕິສ່ຳນີ້ກໍ ສ່ຳນີ້ ໂດຍ ສ່ຳນີ້ຕະຫຼອດ. ຮູ້ຄືຜູ້ໃຫຍ່ຜູ້ ເນາະ ຄືບໍ່ຈ່ອຍຫຼາຍ. ນ້ຳໜັກມີແຕ່ເທົ່າໃດ 36 ກິໂລ ຢູ່ຄົງທີ່ ແຕ່ກີ້ 35 ດຽວນີ້ 36 ຂຶ້ນໂລໜຶ່ງ. ຍັງແຕ່ອັນຜູ້ເມຍແຖວນີ້ນີ້ເນາະ ຜູ້ອື່ນແຕ່ບໍ່ມີຢູ່ນີ້ແລ້ວນີ້. ໂດຍ ແມ່ນແຫຼະ. ໂທ້ ຍັງວ່າລະຊົງລະເສື້ອແນວນັ້ນວ່າ ແມ່ເຖົ້າມີ ອັນແມ່ເຖົ້າແພດຫັ້ນນີ້. ສະບາຍດີ ສະບາຍດີ. ໂອ້ ອ້າຍເຟືອງເພິ່ນກາງມຸ້ງຫັ້ນແຫຼະ ແນະນຳ. ເພິ່ນກະຮູ້ກາງມຸ້ງແລ້ວເດ້. ເພິ່ນກາງມຸ້ງແລ້ວເນາະ ແຕ່ກີ້ບໍ່ເຫັນກາງມຸ້ງ. ແມ່ນແຫຼະ. ລູກເຕົ້າມາຢາມ ບໍ່ໄດ້ເຮັດຈັກເທື່ອ. ກິນ ກິນແມ່. ເອົາຂະໜົມຫວານນີ້ບໍ່ເພິ່ນນະ? ໂດຍ ຕົວໃດກໍໄດ້ແມ່. ເອີ ອັນໃດກໍໄດ້ ຢາຍ. ແຮງເດີ. ມີຫຍັງມີຂະໜົມມາຢາມມາຕ້ອນ. ໂດຍ. ໂອ້ ສຽງຄືອັນ ສຽງອັນບ່າວໝໍແຄນຂະໜາດ. ເປັນນ້າບ່າວເນາະ. ສາຍເລືອດດຽວກັນແທ້ໆເນາະ. ເອີ ສຽງອັນດຽວກັນເລີຍພີ່ນ້ອງເອີຍ. ໂອ້ຍ ຂອບໃຈແມ່ທີ່ວ່າມາບິມາແບ່ງ. ຢູ່ເຖົ້າຢູ່ແກ່ເດີ ເນາະ. ເອົາຫັ້ນຈະກັບນີ້ນະ. ອັນເອົາໃສ່ຈັກຊີ້ກໍໄດ້ລະແມ່. ໂອເຄ ມາຊິສອນໃຫ້ເພິ່ນແກະ ເພິ່ນກໍສ້າງແລ້ວແຫຼະ. ຂອບໃຈແມ່ເດີ ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍແມ່ເອີຍ ລວຍເທົ່າໃດໃຫ້ລວຍຂຶ້ນຕື່ມ. ລູກເຕົ້າກໍຄືກັນແຫຼະ. ໂດຍ ເອັຟຊີເອົາເງິນໃຫ້ບໍ່ໄດ້ກໍມີແຕ່ເຂົາລັກ ເນາະ. ເອີຍ ແມ່ເພິ່ນຕິດຕາມໄດ໋ພີ່ນ້ອງເອີຍ ນີ້ສ່ອງ ບໍ່ເຫັນຄົບເນາະ. ໄປຊິໄດ້. ໂດຍ ຂອບໃຈ ໂດຍ ຂອບໃຈລູກ ຂອບໃຈເປັນບໍ່? ສາຍມາຫາ ນົບເປັນບໍ່? ນົບເປັນບໍ່? ຂອບໃຈ. ເພິ່ນອາບນ້ຳແລ້ວນີ້. ໂດຍ ອາບ ລູກອາບນ້ຳແລ້ວ. ໂດຍ ອາບ ແຕ່ຫາກໂດນໆ ອາບເທື່ອໜຶ່ງແມ່. ໜ້າເພິ່ນກໍຍິ້ມດີນີ້ນະ. 3 ປີ ລະບໍ່ຮູ້ອາຍຸດອກ. ຊິໄດ້ນັ່ງກັນຈ້ອງ. ນີ້ ສະບາຍດີ ສະບາຍດີແມ່ຕູ້ເດ້ ສະບາຍດີ. ປະມານໂມງນີ້ບໍ່ເນາະ ປະມານ 13 ແລ້ວແມ່ ເພາະລົງປະຈຳເດືອນສາມເທື່ອແລ້ວເດ້. ອ້າວ ບໍ່ມີໃຫ້ກໍມອບເງິນນີ້ເລີຍເປັນບໍ່ໄດ້. ມີແຕ່ມອບໃຫ້ສາວລີເນາະ. ເອົາ ມີກັບປ້ານີ້ຂະໜົມ. ໂດຍ ເບິ່ງຊິຂໍອະນຸຍາດແມ່ ລູກຊິອະນຸຍາດຖ່າຍທາງເຟສບຸກໄດ້ກ່ອນ. ພີ່ນ້ອງເອີຍ ແລ້ວກໍຖືວ່າທາງອີ່ພໍ່ອີ່ແມ່ເນາະ ເພິ່ນກໍໄດ້ມອບຂະໜົມໃຫ້ທາງ ມີທາງປອງປາ ມີຂະໜົມໃຫ້ທາງສາວລີ ແລ້ວກໍພີ່ນ້ອງພໍ່ຕ້ອງເລື່ອງເຮົາ. ແມ່ນົກເຮັດຫຍັງຫວາ? ຜູ້ເຈົ້າມາລັກຫຍັງຫວາ? ໄປປູແມ່ນ້ອງເບຍບົວລະພາ. ນີ້ ແມ່ ບໍ່ແມ່ນ ກະເພົາ ກະເພົານີ້ ເຮັດກະເພົາກົບແຊບກວ່າລູກ. ສະເໜີອັນນັ້ນລະ ສະເໜີຂຶ້ນທາງເມືອງ ເມືອງເພິ່ນອັນຊິແກ້ໄວໆນີ້ແຫຼະ ເພິ່ນຊິລົງມາ. ຝົນຕົກແຮງເລີຍ ມາມຸງ ແຮງ ເຮືອນຫຼັງແມ່ເຖົ້າອັນນີ້ ເດັກນ້ອຍຂຶ້ນນີ້ ຢາກເອົາຕີນຍອກລົງ ຍອກລົງ ນ້ຳກະ ນີ້ອັນທຳອິດປີກາຍນີ້ພວກລູກນອນນີ້ເພາະ ນອນນີ້ ນອນນີ້ແລ້ວກະລຽນກັນນີ້ແຫຼະ ມີຍາແມ່ເຈວອນເພິ່ນຊ່ວຍຕັ້ງເຮືອນມາຈົນໄດ້ຂະຫຍາຍຕົວມາເປັນເຮືອນຫຼັງໃຫຍ່ບາດນີ້. ຫ້ອງນ້ຳນັ້ນຍັງໃຊ້ໄດ້ຢູ່ ໃຊ້ໄດ້ປົກກະຕິທຸກຢ່າງ ແຕ່ໄວ້ມັນບໍ່ໄດ້ດີໆ ມັນບໍ່ໄວ້ ໄວ້ມັນບໍ່ໄດ້ ຮົກແລ້ວກໍມັນ ເຮັດປາຕິໂຫ ເສຍຫຍ້າສູ່ເດືອນ ສູ່ເດືອນ ຄວາມຮົກນະ ຄັນເອົາຫຍ້າບໍ່ຫັນແລ້ວມັນບໍ່ໄດ້. ແມ່ນ ແລ້ວອັນດຽວນີ້ຫັ້ນ ອັນໃຫຍ່ແລ້ວຄ່ອຍແມ່ ໃຫຍ່ແລ້ວ ເຮົາກິນແລ້ວ. ໂອ້ ໂອ້ ພໍດີໄດ້ປີໜຶ່ງກໍໄດ້ກິນແລ້ວ ນະ. ໂອ້ຍ ເສຍດາຍ ເສຍດາຍເນາະ ເຮົາຈັກເຮັດຊະໄດ້ຫັ້ນແຫຼະ ເບິ່ງ ມັນກໍຫຼິ້ນນ້ຳຊະເດ້ ໃສ່ນ້ຳຢົດໃສ່. ຄືວ່າໃນອາໄສມັນຜູ້ດຽວກໍບໍ່ລອດ ຕອນນັ້ນຢູ່ຜູ້ດຽວ ບັດນີ້ກໍມີອ້າຍເຟືອງກໍຊິແຄ້ນເດ້ ບາງປີໜ້າ ປີໜ້າກໍຄ່ອຍວ່າກັນ. ດຽວນີ້ພາກັນເລັ່ງປູກອັນໄມ້ໄຜ່ ອ້ອມໝົດລະນີ້ນະ ອ້ອມໝົດ ທາງເທິງກໍປູກໄປ ໄມ້ໄຜ່ປູກນັ້ນເຮົາກິນແລ້ວແມ່ນບໍ່? ນີ້ ກິນແລ້ວ ເນາະ ຊ່ວງນີ້ແທ້ ເດັກນ້ອຍບໍ່ໄປຂຸດແມ່ນແຕ່ລຳໃຫຍ່ໝົດ. ບອກເຂົາຈົ່ງເດີ ມັນເປັນລຳໃຫຍ່ເດີ ແລ້ວກໍເຝົ້າຢ້ານມີ ເຮົາບໍ່ໄດ້ມາລັກກິນຕິ ບໍ່ ເຂົາບໍ່ເອົາ ມີແຕ່ອັນນີ້ແຫຼະ ສ່ວນຫຼາຍແມ່ນແຕ່ຍາມອັນສວນໝາກໂມຫັ້ນ ສວນໝາກໂມ ລະວັງເດ້ ຄົນມາແຕ່ທາງຕ່າງຖິ່ນເດ້ ອາດຈະໄດ້ພະຍາຍາມກຳກັບ. ເຢັນນີ້ ຮ້ອນກໍບໍ່ຮ້ອນແຫຼະແມ່ ຢູ່ພີ້ນະ ເຂົາກໍສັ່ງຢູ່ນະເນາະ ພວກອັນ ພວກເຂົາປາຕິກ ໆ ແມ່ນແຫຼະ ບໍ່ມີຫຍັງກິນ ເຂົາອອກໄປຫາກິນ ແຕ່ໄປເຫິງປານໃດຈັ່ງຄ່ອຍມາ ບາງເທື່ອກໍເປັນເດືອນສອງເດືອນພຸ້ນເດ້. ບາງເທື່ອກໍບໍ່ຮອດ ແຕ່ກໍດີສ່ວນໜຶ່ງ ເພາະວ່າ ແມ່ນ ຢູ່ມັນກໍບໍ່ລ້ອນລ້ຽງກັນ ແມ່ນ ເພາະວ່າເຮົາບໍ່ລ້ອນຊິລ້ຽງ ກິນແລ້ວກໍນອນ ກິນແລ້ວກໍນອນເດ້. ບັດນີ້ຄັນມາບັດນີ້ລະຊິຊວນກັນເຮັດສວນບັດນີ້ ຄືວ່າແຫຼະ ພວກລູກກໍນີ້ ຄົນນີ້ແຫຼະ ມັນປົບພຸ້ນປົບພີ້ ຍ້ອນອັນຄົນນ້ອຍນີ້ເດ້. ຍັງຊິໄດ້ໄປຫາໝໍຢູ່ ແມ່ນ ຍັງໄດ້ໄປຢູ່ ອາທິດໜຶ່ງໄປເທື່ອໜຶ່ງໃນວຽງ 3 ເດືອນ 3 ເດືອນແລ້ວບໍ່ 3 ເດືອນປາຍແລ້ວ. ໂອ້ ວັນທີ 17 4 ເດືອນ. ຮະ? ໂອ້ ງູເຂົ້າເຮືອນ. ງູນ້ອຍຕຳປູນ. ລາວຢ້ານແລ້ວ ລາວກາງມຸ້ງເລີຍ. ບໍ່ມຸ້ງ ເອົາໃຫ້ມາເຊົານີ້ອ້າຍ ນີ້ກັບອີຈອມໄລ່ມັນນັ່ງຫັ້ນຕົວແລ້ວ ເຂົ້າອັນວ່າບ່ອນກອງໄຟມັນ ງູຍາວໆ ປາເຫັນລຸກໄປໄປໄປວ່າແຕ່ວ່າ ຮູ້ສຶກຄວາຍ. ເອົາແມ່ນ ເພິ່ນວ່າເພິ່ນບອກ ເພິ່ນເລົ່າໃສ່ກັນ. ມັນຍັງເວົ້ານຳອີ່ຫຼີ ເປັນຫຍັງບໍ່ເອົາໄມ້ ລາວກໍຍິ້ມອີກເນາະ ເນາະ. ລາວຍັງບອກສອງຄົນ ເປັນຫຍັງບໍ່ເອົາໄມ້ຕີໄລ່ມາເຮັດຫຍັງ ລາວວ່າ. ຄືວ່າລາວ ອັນ ເວົ້າບໍ່ອອກດີ ລາວບໍ່ຮູ້ຄວາມລາວ. ເບິ່ງໄປຫາລະຕື່ນມັນໜຶ່ງ ລາວກໍບໍ່ຂຶ້ນມາຢູ່ເຮືອນ. ແມ່ນແຫຼະ ເຝົ້າຜົວ ແລ້ວກໍເປັນຜົວຕາຍກໍເຝົ້າເລີຍ. ຜົວຮູ້ວ່າຊິເຮັດເຮືອນໃໝ່ໃຫ້ລາວນີ້ ແຕ່ວ່າມັນບໍ່ມີເວລາຢູ່ເທື່ອນີ້. ເທື່ອລາວກໍບໍ່ນອນ ນອນບໍ່ ນອນແລ້ວແມ່. ຕົວໃດ? ລາວຊິບໍ່ໄປ. ແມ່ເຮົາມີໄປໃສ? ແມ່ເຮົາມີເດ້ ແມ່ເຮົາມີເດ້ ໄປໃສ? ລົມແຕ່ເລື່ອງງູເຂົ້າ. ລາວເອົາງູເຂົ້າເຮືອນລາວ. ມື້ເຊົ້ານີ້ເຂົານັ່ງລີ້ໄລ່ ແລ້ວງູແລ່ນມານີ້ ກາງມຸ້ງທັນທີເລີຍ ຢ້ານງູກໍເນາະ. ລາວກໍບໍ່ຈ່ອຍຫຼາຍກໍເນາະ ທຳມະດາ. ແມ່ນ ສາວລີຫັ້ນລະຈ່ອຍນະ. ແມ່ນແຫຼະ ເປັນນຳບໍ່ລ້ຽງອ່ອນບໍ່ ສາວລີນະຈ່ອຍ. ບໍ່ຕັ້ງສ່ຳນັ້ນແມ່ ສ່ຳນັ້ນເລີຍ. ລາວຈ່ອຍຊະນັ້ນລາວກໍມີແຮງຢູ່ບໍ່? ມີສ່ຳນັ້ນແຫຼະ. ຈ້າ. ເຄື່ອງມັນກໍຫຼາຍ ນຸ່ງແຕ່ຊຸດເກົ່າເນາະ ລາວບໍ່ປ່ຽນ ຍັງບໍ່ປ່ຽນເຄື່ອງນຸ່ງເດ້ ເຄື່ອງງາມນະຍັງບໍ່ນຸ່ງແດ່. ລົມແມ່ເຖົ້າມີ ແມ່ເຖົ້າມີ ແມ່ເຖົ້າມີເດ້ ແມ່ເຖົ້າມີໄປໃສ? ລາວກໍຮູ້ພາສາເຮົາຫຼາຍແລ້ວເນາະ. ຮູ້ແລ້ວ ທີ່ບໍ່ຮູ້ເດ້. ແມ່ນແຫຼະ. ລາວກາງເອງບໍ່ມຸ້ງນະ? ຈັກ ອ້າຍເຟືອງ ອ້າຍເຟືອງ ມຸ້ງນີ້ລາວກາງເອງເນີ. ລາວກາງ ລາວກາງເອງ ອ້າຍເຟືອງໃຫ້ແລ້ວລາວກາງເອົາ. ແຕ່ຂອງຢູ່ຂອງກິນລາວຄົວເອງໄດ້ລາວ. ແມ່ນແຫຼະ ຄົວເອງໄດ້. ມັນກາງມຸ້ງແລ້ວ ມັນເອົາໄປເສື້ອປູແລ້ວກໍໄດ້. ພັດທະນາແລ້ວບັດນີ້. ແຕ່ເຂົ້າແຮ່ໜຶ້ງລະມາລາວແມ່ນບໍ່? ເຂົ້ານີ້ເອົາໜຶ້ງເອງແໝ່ ເຮົາເອົາເຂົ້າມາໄວ້ແລ້ວ ເຮົາໜຶ້ງເອງ ແຕກເອງ ກິນເອງ. ເປັນບໍ່ລາວເນາະ? ແມ່ນແຫຼະ. ຢາກອັນ ຈັງຫວະອັນລາວອັນຕົ້ມໝີ່ຕອນຕະກີ້ນະ ຕົ້ມໝີ່ລະບໍ່ນ້ຳໃສ່. ຄວາມບໍ່ເປັນເນາະຕະກີ້ ດຽວນີ້ເປັນໝົດແລ້ວເດ້ ລາວຕົວລອດເອງໄດ້ເດ້ ແມ່ເຖົ້າແພດດຽວນີ້. ດີແລ້ວລະ ບໍ່ໜີເຂົ້າປ່າຄືແມ່ເຮົາມີ. ໂດຍ. ລາວເລື່ອງປະຫວັດເກົ່າ. ນັ້ນເດີ ລູກໄປສົ່ງເພິ່ນກ່ອນເດີ. ອ້າຍ ພີ່ນ້ອງເອີຍ ໂອ້ ຂອບໃຈທັງພໍ່ທັງແມ່ທີ່ມາຢ້ຽມຢາມຖາມຂ່າວ ຖາມຂ່າວກັນຊື່ໆ. ອ້າຍເຟືອງພະຍາຍາມແນວນີ້ແຫຼະ ນີ້ ອັນແບບນີ້ນະ ເກັບໝົດເດີ ເກັບ ແລ້ວໃສ່ອັນນັ້ນ ແລ້ວໄປຖິ້ມພຸ້ນ ຢູ່ຄຸ້ມພຸ້ນແນ່ ແຕ່ລະຫຼັງເດີ ແຕ່ລະຫຼັງເກັບໝົດແນວນີ້ແຫຼະ. ລູກຈອມຄືກັນ ຢ່າເອົາໄປຖິ້ມຕາຂີ້ເຫຍື້ອນະ ລູກຈອມນະມັກເອົາໄປຖິ້ມນະ. ແນ່ ອ້າຍເຟືອງ ຄັນອັນນ້ອຍນີ້ເຮົາອະນາໄມທັນ ມື້ໜຶ່ງປ່າມັນຮົກແລ້ວມັນຈະບໍ່ທັນ. ອັນສາວລີເຮັດອັນຈັກເຂົາໄປຖິ້ມເສື້ອຜູ້ແລ້ວເສື້ອມາ ອັນຕົວນ້ອງຊື້ມາຫັ້ນນະ. ສາວລີເຮັດດຳບັກຄັກໆເປັນແລ້ວ. ຄ່ອຍອະນາໄມເອົາ ຄິດວ່າແຕ່ກີ້ນະ ຕອນມັນຮົກນີ້ ສາວລີກັບແຕ່ເຮົາສອງຄົນພາກັນຖາງນະ ກໍຈົນເກີດ ຈົນແປນເປັນບ້ານເປັນເມືອງສ່ຳນີ້. ສາວລີລາວສູ້ເດ້ ແຕ່ກີ້ວ່າຈົ່ງໄວ້ນີ້ ລາວໄປຖາງເລີຍ. ຜູ້ໃດໄດ້ເຫັນຄລິບທີ່ວ່າທຳອິດນັ້ນກໍຊິອັນນັ້ນ ພີ່ນ້ອງເອີຍ. ເກີດອັນນີ້ກໍແປນຍ້ອນສາວລີເດ້ ສາວລີຈັດການໃຫ້. ແມ່ນ ລູກຈອມກໍໃຫ້ມັນໄດ້ແບບແມ່ລີເອົາເດີ ໄດ້ຢູ່ບ້ານຢູ່ເມືອງນຳກັນບັດນີ້. ເຂົ້າປ່າເສືອກໍບໍ່ໄດ້ນອນເນາະ ນອນປ່າຕອງ. ອາຍົງໄດ້ຫົວບໍ່ໄດ້ລະ ອາຍົງນີ້ດື້ ໂອ້ ໂທດື້ຫຼາຍ. ກໍບໍ່ມີ ຄ່ອຍໄປກໍບໍ່ມີ ຍາມຝົນແຮງມີ ນອນຄົດໃຜຄົດມັນ. ບາງເທື່ອບາງບ້ານມັນມີ ເຂົາຍ້າຍໄປເຂົາປະຄຳສີເຂົາມາ ກັບໄປກັບມາ ກິນມັນຢູ່ບໍ່ ອັນຢູ່ນະ? ກໍກິນແຫຼະ ດຽວນີ້ຄັນເຂົາຄານມາເປເຂົາແລ້ວກໍມັນກິນເຜືອກກິນມັນ. ກິນມັນ ມາຢູ່ນຳເຮົາ ອອກມາຢູ່ນີ້ຫຼາຍປີແລ້ວນະ ຊິລືມເນາະ ຍັງບໍ່ລືມ. ໂອເຄ ໄປເດີ ຈັງຊິໄດ້ໄປສົ່ງກັບອີ່ພໍ່ອີ່ແມ່ກ່ອນ. ນັ້ນແຫຼະພີ່ ບັດດຽວນີ້ເບິ່ງຕົວຈິງແລ້ວຜູ້ນ້ອຍນີ້ແມ່ນເນາະ ນ້ຳນົກສະ ນ້ຳໜັກ 36 ກິໂລດຽວນີ້ນະ. ເອົາທຳອິດ 20 ປາຍບໍ່? ບໍ່ 35 35 35 ແລ້ວຂຶ້ນໂລໜຶ່ງ ຂຶ້ນໂລໜຶ່ງ. ຍ້ອນວ່າມີລູກໄດ້ເນາະ ຈ່ອຍຫຼາຍກໍຍັງ ແມ່ນ ແມ່ນແຫຼະ. ແມ່ນແຫຼະ ເພິ່ນຕັ້ງນອນຫັ້ນ. ແມ່ເຖົ້າມີບໍ່ແມ່ນແຮງຈ່ອຍກວ່ານີ້ເນີ ສາວລີຈ່ອຍ. ປາດ ແມ່ເຖົ້າມີນະໄດ້ 20 ປາຍໂລ 20 ປາຍໂລແທ້. ໂອ້ ເບິ່ງກໍຄືວ່າຊິບໍ່ແທ້ວ່າມາເຫັນອັນນັ້ນ ແມ່ເຖົ້ານັ້ນຊິສ່ຳໄດ້. ຈ່ອຍແທ້ນັ້ນ ຍ່າງບໍ່ໄດ້ແລ້ວດຽວນີ້ ເປັນຊີ້ນີ້ແຫຼະ ເບິ່ງຊີ້ແຫຼະດຽວນີ້ນະ. ເບິ່ງວ່າບັດອັນຍ່າງບໍ່ໄດ້ລະ ເຂົາຊິມາບອກລູກໄປເອົາ. ແມ່ນແຫຼະ ເອົາ ກໍຄືຊິ ໂອ້ ຄັນມັນຂ້າມ ດຽວນີ້ຂ້າມໄປຟາກເບື້ອງນັ້ນແລ້ວ ບໍ່ໄຫວແລ້ວ. ເຂົາກໍມາບອກເຈົ້າໄປເອົາ ໄປທາງນີ້ນີ້. ແມ່ນແຫຼະ ໄປນີ້ຂ້າມພູນີ້ ຂ້າມໄປເບື້ອງນັ້ນ ທຳອິດຢູ່ຝັ່ງນີ້ມີຄວາມສາມາດເອົາໄດ້ຢູ່ ດຽວນີ້ຂ້າມໄປເບື້ອງນັ້ນແລ້ວ ຍອມລະ. ເຈ້ຂຶ້ນພູໄປ ບໍ່ໄດ້ລະ ເອົາຕົວກໍຍັງບໍ່ລອດລະ. ໄປບາດນີ້ ໂອ້ຍ ຂອບໃຈເດີພໍ່ແມ່ເດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ຂໍໃຫ້ລວຍເທົ່າໃດໃຫ້ລວຍຂຶ້ນຕື່ມ ກິນຢູ່ສະໄດບົກ ຈົກຢູ່ສະໄດແຫ້ງ ໃຫ້ມີອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍທຸກປະການ. ຈັ່ງຊັ້ນລະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.